ໂດຍ ຂໍຂອບໃຈຫຼາຍໆເດີ. ໂດຍ ແລ້ວກໍອ້າຍຊິວາງໃຫ້ເຈົ້າກິນເດີ. ໂດຍ. ອັນນີ້ ໂຕນີ້ລະຢາດີໄຂ້ຫວັດ ໂຕນີ້ຢາດີໄຂ້ຫວັດ. ໂດຍ. ໂຕນີ້ກິນເມັດໜຶ່ງ. ໂດຍ ຂໍຂອບໃຈຫຼາຍໆ. ໂຕນີ້ເອົາສອງເມັດ. ໂດຍ. ອາມັອກ ແລ້ວກະຢາຫຍັງ ຊາລາ ສອງເມັດເດີ. ໂດຍ ຂໍຂອບໃຈຫຼາຍໆ ຂໍໃຫ້ສຸຂະພາບເຈົ້າແຂງແຮງເດີ ຂໍໃຫ້ເຈົ້າລ່ຳເຈົ້າລວຍ. ເພິ່ນກະນັ່ງຊອກມອກຢູ່ພີ່ນ້ອງເອີຍ. ຕອນນີ້ກໍປະມານກະ 2 ໂມງພີ່ນ້ອງເອີຍ ແລ້ວກະບ່າວແກ້ວກໍເລີຍມາຫາເພິ່ນເນາະພີ່ນ້ອງເນາະ. ສະບາຍດີ. ໂດຍ ເຮັດຫຍັງຢູ່? ນັ່ງຫຼິ້ນ. ນັ່ງຫຼິ້ນ. ໂດຍ. ໂອ້ຍ ພີ່ນ້ອງເອີຍ ຢາກມືດນີ້. ໂດຍ ຂໍອະນຸຍາດໄອ. ໄອບໍ່? ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ໄອໂລດ. ໂດຍ ບໍ່ສະບາຍເທົ່າໃດ. ແນວບໍ່ສະບາຍເນາະ. ໂດຍ ກະບໍ່ວ່າກັນເນາະ. ນ້ອງເພິ່ນບໍ່ສະບາຍພີ່ນ້ອງເອີຍ ໄອແອກໆ. ໂດຍ ກ່ອນຊິໄອກໍອະນຸຍາດຈາກອ້າຍເພິ່ນກ່ອນເນາະພີ່ນ້ອງເນາະ. ໄອກ່ອນກໍບໍ່ເປັນຫຍັງເນາະ ກະຮູ້ຢູ່ ກະນ້ອງກໍບໍ່ສະບາຍເນາະພີ່ນ້ອງ. ໂດຍ. ໂອເຄພີ່ນ້ອງ ມີແຕ່ວ່າບ່າວແກ້ວຊິນັ່ງຄຸຍກັບລາວກ່ອນເນາະ ຈັກໜ້ອຍເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເອີຍ. ສະບາຍດີ. ມາຫານ້ອງຄືເກົ່າພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງກິນ? ເຫັດ. ໄດ້ເຫັດ. ໂດຍ. ເຫັດຫຍັງ? ເຫັດເຂັມ. ເຫັດເຂັມ. ໂດຍ ກັບປາ. ປາ. ໃຜຊື້ເຫັດເຂັມມາໃຫ້? ນ້ອງໄປຕະຫຼາດ ໄປຊື້ເກີບໃຫ້ພໍ່. ຕະຫຼາດໃສ? ດົງເຫັນບໍ່? ຕະຫຼາດດົງເຫັນ. ໂດຍ. ລົງດົງເຫັນບໍ່ມື້ນີ້ນະ? ໂດຍ ລົງດົງເຫັນ. ໂດຍ. ອ້າຍກໍລົງພຸ້ນຄືກັນ ເອົາຫຼານຈະໄປກວດ ວ່າຊັ້ນຊະ. ໄປກວດລາວກໍໄດ້. ໂດຍ. ບໍ່ສະບາຍຄືກັນຫັ້ນລະ ຄືເຈົ້າຫັ້ນລະ. ໃຜແດ່ມາຫານ້ອງມື້ນີ້ນະ? ມີເຂົາ ນ້ອງກໍບໍ່ຈັກຊື່ເພິ່ນ ນ້ອງກໍລືມຊື່ເພິ່ນແລ້ວ. ບ່າວພັດໄຊບໍ່? ໂດຍ. ກັບບ່າວບີບໍ່? ໂດຍ ປະມານນີ້ແຫຼະ. ໂດຍ. ເຫັນເພິ່ນຢູ່ ໄປຖ່າຍນຳນ້ອງອີ. ໂດຍ. ກະນ້ອງອີກໍມີຂ່າວດີແລ້ວພີ່ນ້ອງເອີຍ. ໂດຍ. ກະມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເຈາະນ້ຳບາດານແລ້ວ. ໂດຍ. ພີ່ນ້ອງເອີຍ ແຕ່ວ່າທາງນ້ອງກິກກໍຍັງເນາະ. ໂດຍ. ໂດຍ. ແຕ່ວ່າທາງນ້ອງກິກນີ້ກະເນາະ ກ່ຽວກັບທີ່ດິນນີ້ກະຍັງບໍ່ທັນໄດ້. ໂດຍ. ຫຼືວ່າໄດ້ແລ້ວ ລົມນຳເພິ່ນລະບໍ່? ຍັງບໍ່ທັນໄດ້. ຍັງເນາະ. ຂາຍກັບເພິ່ນຂາຍເປັນແສນ. ໂດຍ. ແຕ່ວ່າຢູ່ໃນນີ້ນີ້ດະ ບໍ່ໄດ້ຖາມເພິ່ນບໍ່? ຖາມແລ້ວ ນ້ອງໂທຖາມເພິ່ນ ເພິ່ນວ່າຍັງບໍ່ຕັດຂາດຈາກເອື້ອຍນ້ອງ ເພິ່ນບອກນ້ອງນະ ເພິ່ນວ່າເອື້ອຍນ້ອງອ້າຍຫຼາຍ ເພິ່ນບອກນ້ອງ. ໂດຍ ນ້ອງວ່າບໍ່ເປັນຫຍັງ ນ້ອງກໍບອກເພິ່ນແບບນີ້. ໂດຍ ໂດຍ. ເພິ່ນວ່າຍັງບໍ່ໄດ້ ເພິ່ນວ່າ ເອື້ອຍນ້ອງຂອງອ້າຍຫຼາຍ ເພິ່ນບອກນ້ອງນະ. ໂອ້ ໂດຍ ໂດຍ ກະບໍ່ເປັນຫຍັງເນາະ ຈຶ່ງຄ່ອຍລົມກັນເນາະ. ໂດຍ. ວ່າຊັ້ນຊະ ແລ້ວກະສວນຜັກນ້ອງບໍ່ນະ? ໂດຍ ນ້ອງປູກຜັກ ມື້ວານປູກຜັກບົວ. ຜັກບົວ. ໂດຍ. ປູກຜັກຫຍັງແດ່? ປູກຖົ່ວຜັກບົວ. ມື້ນີ້ນ້ອງໄປຕະຫຼາດດົງເຫັນ ນ້ອງກໍວ່າຊິຊື້ໃນຜັກ ນ້ອງກໍບໍ່ໄດ້ຊື້ຊ້ຳ. ໃນຜັກ. ໂດຍ. ຫຼັກໆ ນ້ອງຢາກໄດ້ໃນຜັກຫຍັງ? ຜັກອັນນັ້ນ ຜັກບົ້ງ ຜັກຫອມ. ຜັກບົ້ງ ຜັກຫອມ. ໂດຍ. ໂດຍ ໂດຍ ດຽວອ້າຍຊິ ຄັນມີເວລາກະຍັງມາຫາ ມາຢາມໃໝ່ ລະຊິຊື້ມາໃຫ້. ໂດຍ. ນ້ອງບໍ່ຟ້າວຊື້ກະຢ່າ. ໂດຍ. ຜັກບົ້ງເນາະ. ໂດຍ. ຜັກຫອມບົວ ແລ້ວກະໝາກເຜັດເນາະ. ໂດຍ. ຜັກຫອມເປນະ. ຜັກຫອມບົວ. ໂດຍ ຫອມເປເນາະ. ໂດຍ. ແລ້ວກະສ່ວນໃນໝາກພິກນີ້ມີແລ້ວ. ທາງແມ່ເພິ່ນຝາກມາໃຫ້ອ້າຍ ໂດຍ ແລ້ວກະທາງເບົາລີເອົາມາໃຫ້ ໂດຍ ຫຼາຍເຕີບ ໃນໝາກເຜັດນະ ໂດຍ ເພິ່ນຢາກໃຫ້ປູກ ເພາະວ່າເພິ່ນມັກເບິ່ງອ້າຍນີ້ ມັກເຮັດເຄື່ອງປູກເຄື່ອງຂາຍຫັ້ນນະ ໂດຍ ກະສ່ວນຫຼາຍກໍບໍ່ໄດ້ຂາຍດອກພີ່ນ້ອງເອີຍ ກະມີແຕ່ວ່າປູກກິນນີ້ແຫຼະ ກະໄປຈັ່ງຊັ້ນເນາະ ປັນພໍ່ແມ່ເອື້ອຍນ້ອງໄປກິນນຳ ໂດຍ ຂໍອະນຸຍາດພີ່ນ້ອງເອີຍ ມີແຕ່ວ່າບ່າວແກ້ວຊິໄປເອົາຢາມາໃຫ້ນ້ອງກ່ອນຈັກໜ້ອຍ ໂດຍ ປິດເລີຍກໍໄດ້. ຖົງຢາກະ ນ້າບ່າວຊື້ກະ ເຫັນວ່າເຈົ້າເປັນໄຂ້ມື້ນັ້ນຫັ້ນນະ ເຈົ້າໄອ ແລ້ວກະນ້າບ່າວກໍເລີຍຊື້ ພີ່ນ້ອງກໍບໍ່ດວງບໍ່ຫຼາຍເນາະ ໂດຍ ແຕ່ຢາບ່າວແກ້ວຊື້ມາໃຫ້ນ້ອງເພິ່ນ ໂດຍ ນ້ອງເພິ່ນໄຂ້ ໂດຍ ໂດຍ ຂໍຂອບໃຈຫຼາຍໆເດີ ໂດຍ ຂໍໃຫ້ ແລ້ວກະອ້າຍຊິວາງໃຫ້ເຈົ້າກິນເດີ ໂດຍ ອັນນີ້ ໂຕນີ້ລະຢາດີໄຂ້ຫວັດ ໂຕນີ້ຢາດີໄຂ້ຫວັດ ໂດຍ ໂຕນີ້ກິນເມັດໜຶ່ງ ໂດຍ ຂໍຂອບໃຈຫຼາຍໆ ໂດຍ ໂຕນີ້ເອົາສອງເມັດ ໂດຍ ອາມັອກ ແລ້ວກະຢາຫຍັງ ຊາລາ ສອງເມັດເດີ ໂດຍ ຂໍຂອບໃຈຫຼາຍໆ ຂໍໃຫ້ສຸຂະພາບເຈົ້າແຂງແຮງເດີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ ສາທຸ ສະພອນປາກ ເຫັນນ້ອງເພິ່ນບໍ່ສະບາຍເນາະພີ່ນ້ອງ ມາຫາມື້ນັ້ນ ແລ້ວກະເລີຍຊື້ຢາ ກະ ໂດຍ ຊື້ມາແຕ່ດົນເຕີບແລ້ວພີ່ນ້ອງເອີຍ ແຕ່ວ່າບໍ່ໄດ້ແວ່ຫາເພິ່ນເນາະ ບ່າວແກ້ວກະຄາວຽກຄືກັນ ແລ້ວກະ ໂດຍ ມື້ວານນີ້ອ້າຍກໍໄປພຸ້ນ ທາງເມືອງຊົນພຸ້ນແຫຼະ ກໍໄດ້ໄກ ໂດຍ ໄປມີວຽກກໍມັນກະ ກະດຽວທຳອິດວ່າຊິມາພີ້ ໂດຍ ກໍເລີຍບໍ່ໄດ້ມາວານນີ້ ໝົດມື້ເລີຍ ບໍ່ໄດ້ໄປໃສ ໂດຍ ແລ້ວກະອ້າຍໄປຫາຊື້ໄກ່ເບາະ ມື້ວານນີ້ກໍເລີຍເຫັນແມ່ຕູ້ອີກ ເຈີແມ່ຕູ້ອີກຜູ້ໜຶ່ງຢູ່ຫັ້ນກໍໄດ້ ນັ້ນກໍນອນເອົາເຟືອງ ແລ້ວກໍຂຶ້ນໄປໝົກຢູ່ຫັ້ນກໍໄດ້ ນອນເອົາເຟືອງນະປູຢູ່ເທິງ ອັນນ່າ ເຮືອນ ແລ້ວກໍນອນຢູ່ນັ້ນ ບໍ່ມີຮອດຜ້າຫົ່ມຜ້າຫຍັງ ຕາກະບາບລາວກໍໄດ້ ໂດຍ ເປັນຫວັດຈັກມື້ລະ? ໄດ້ສອງມື້ແລ້ວ ສອງມື້ແລ້ວເນາະ ໂດຍ ສອງສາມມື້ແລ້ວເນາະ ນັບແຕ່ ໂດຍ ສອງສາມມື້ ນ້າບ່າວມາແຫຼະ ໂດຍ ມື້ຄືນຈົນບໍ່ໄດ້ນອນໝົດຄືນ ນ້ອງແຂ້ງແດດ ມື້ວານນ້ອງເຮັດນຳສວນຜັກນ້ອງ ໂດຍ ໂດຍ ຫັ້ນບ່າວລີມາບໍ່ວານ? ມາ ມາເນາະ ໂດຍ ລາວມີຫຍັງມາຕ້ອນເຈົ້າ? ບໍ່ມີ ບໍ່ມີເນາະ ໂດຍ ບໍ່ມີ ແຕ່ນ້ອງກໍດີໃຈ ໂດຍ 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 ບໍ່ເປັນຫຍັງເນາະ ໂດຍ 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 ຄັກແລ້ວ ໂດຍ ກະເພິ່ນນີ້ກະ ໂອ້ ນ້ຳໃຈບໍ່ແມ່ນທຳມະດາໃດ໋ ໂດຍ ບ່າວລີນີ້ກະ ນັບແຕ່ນ້າບ່າວນີ້ຄົບນຳເພິ່ນກັນມາເນາະ ແລ້ວກະ ໂດຍ ເຈີກັນ ວ່າຈັ່ງຊັ້ນຊະ ເວົ້າງ່າຍໆ ແລ້ວກະ ນ້ອງກໍດີໃຈທີ່ ໂດຍ ເພິ່ນບໍ່ມີຫຍັງມາໃຫ້ ກໍນ້ອງກໍດີໃຈ ໂດຍ ທີ່ເພິ່ນມາຫາ ແບບລາວນີ້ ກໍໂຕ ນ້ຳໃຈລາວ ມັກອີ່ຫຼີ ໂດຍ ເຖິງວ່ານ້າບ່າວນີ້ຈຶ່ງໄປນຳລາວ ໂດຍ ມີເຂດໃຫຍ່ຄືນີ້ແຫຼະ ເຫັນແລ້ວກະຕິດຕໍ່ຫາລາວໂລດໃດ ແລ້ວກະ ໂດຍ ສົ່ງຫາລາວ ເພາະວ່າລາວນີ້ຕ້ອນຮັບແບບສຸພາບ ສະເໝີພາບ ວ່າຊັ້ນຊະ ໂດຍ ໂດຍບໍ່ໄດ້ຄິດຖີ່ຄວາມຮູ້ ມີຫຍັງກໍລະນຶກໃຫ້ ສົ່ງໃຫ້ນ້າບ່າວນຳຫັ້ນນະ ໂດຍ ຂີ່ລົດໄປນຳກັນກໍໄດ້ ໄປເບິ່ງສວນຜັກເຈົ້າໄປ ໄປ ໂດຍ. ມາເບິ່ງສວນຜັກຂອງນ້ອງອີ ໂອ້ ບໍ່ແມ່ນ ຂອງນ້ອງກິກ ພີ່ນ້ອງເອີຍ ໄກ່ຕອດ ໄກ່ຕອດບໍ່ນີ້? ນ້ອງບໍ່ຢູ່ກິນໄກ່ໄດ້ຕອດ ເອີ ແມ່ນ ແມ່ນ ນ້ອງຊັກໃຫ້ນ້ອງ ໃຊ້ທາງເຂົ້ານະລະ ໄປ ມາທາງເຂົ້າເນາະ ດຸອີ່ຫຼີໃດ໋ ເພິ່ນກໍໄດ້. ໂອ້ ສົມວ່າຄົນອົດທົນອີ່ຫຼີໃດ໋ ນ້ອງກໍໄດ້. ໂອ້ ເຮັດທາງເຂົ້າໄປທາງພີ້ເນາະ ຄືບໍ່ເຮັດທາງໜ້າພຸ້ນລູກຫຼ້າ? ເດີ ເຂົ້າທາງໜອງເດ້. ທາງໜອງເນາະ. ໃສໜອງເຈົ້າ? ໃກ້ໆນີ້. ບໍ່ ໜອງແມ່ໃຫຍ່ໝໍລຳເພິ່ນ. ໂອ້ ໜອງໝໍລຳ. ມັນກະ ຄັນເປັນໄປໄດ້ ເພິ່ນມາເຈາະນ້ຳບາດານ ກໍຢາກໃຫ້ໄກໆນັ້ນແຫຼະເນາະ. ໂດຍ. ມັນຈຶ່ງຄັກ ຕາຍເນາະ. ໂດຍ ມັນຕາຍ ມັນ ບໍ່ແມ່ນຕິດເພ້ຍ ເພ້ຍເດ້ຕິດນີ້ເນາະ. ມັນອ່ອນ ເບ້ຍມັນອ່ອນ ນ້ອງເອົາມາປູກ. ເບ້ຍມັນຍັງອ່ອນເນາະ ມັນຍັງແຂງ. ໝາກເຜັດເພິ່ນປູກເນາະພີ່ນ້ອງ. ໂດຍ. ບໍ່ມີບົວຫົດບໍ່? ບໍ່ມີ. ນ້ອງໃຊ້ກະບວຍ ກຳຫົດ. ເອົາບວຍເນາະ ຫົດເນາະ. ໂດຍ ກຳຫົດຕອນນັ້ນນ້ອງກໍໃຊ້ມືສະເລີຍ. ມັນຢາກເປືອງໄດ໋ຫຼ້າເອີຍ ຄັນໃສ່ກະບວຍຫົດ. ໂດຍ. ຄັນວ່າໃສ່ບົວນີ້ມັນກະໄຄແດ່. ໂດຍ. ເພາະວ່າມັນອັນເດ້ ປະຢັດເວລາເຮົາເທ. ໂອ້ຍ ທາງບ່າວແກ້ວຍັງຊິຄົ້ນຄວ້າໃຫ້ເພິ່ນໄດ໋ພີ່ນ້ອງເອີຍ. ກະ ໂດຍ. ສວນ ໝາກແຕງພີ່ນ້ອງ. ໝາກແຕງບໍ່? ໂດຍ. ຄືປູກຖີ່ແທ້ລະ? ເອົາ ນ້ອງປູກ ນ້ອງບໍ່ຈັກວ່າປູກ ນ້ອງກໍເລີຍປູກໄປນັ້ນເລີຍ. ເຈົ້າຫາກະເລີ່ມປູກປີນີ້ບໍ່? ໂດຍ. ປີແລ້ວນີ້ນ້ອງກໍບໍ່ໄດ້ປູກໝາກແຕງ ນ້ອງມີແຕ່ປູກໝາກພິກ. ໝາກພິກ ໝາກເຂືອ. ໂດຍ. ນ້ອງຫາເຄີຍປູກ ນ້ອງຄິດວ່າປູກຖີ່ວ່າ ແຕ່ນ້ອງ ບໍ່ປູກ ກະໄດ້ຄືກັນ ຄັນໝາກເຜັດນະ ກະຜັກບົວນີ້ກະໄດ້ຢູ່ ກະ ໂດຍ ແຕ່ວ່າມັນໃຫຍ່ແລ້ວກະລົກໄປນຳຫັ້ນນະ ລົກກິນ. ໂອ້ ໄກ່ຕິຕອດຂຶ້ນນະເນາະ. ໄກ່ຕອດຂ້າງລ່າງ. ນະ ແປງວ່າ ແປງກ່ອນ. ໂດຍ ໄກ່ຕອດເພິ່ນຂຶ້ນ. ບໍ່ມີໃຜບອກບໍ່? ປູກເອງເລີຍເນາະ. ປູກເອງເລີຍ ບໍ່ມີໃຜບອກ. ຄັກໆໆໆ ເຈົ້ານີ້ດຸໝັ່ນຂະຫຍັນອີ່ຫຼີເນາະພີ່ນ້ອງເອີຍ. ສົມກັບເພິ່ນລ້ຽງນ້ອງຜູ້ດຽວເນາະ. ໂດຍ ລ້ຽງຫຼານ. ລ້ຽງຫຼານເນາະ. ໂດຍ. ລ້ຽງຫຼານນັບແຕ່ນ້ອຍໆເດ້ນີ້ເດ້ ພີ່ນ້ອງເອີຍ. ລ້ຽງຫຼານ ແລ້ວກໍເອົາຫຼານເນາະ. ໂດຍ. ຈິງຫຼານເພິ່ນກໍໃຫຍ່ແລ້ວເດນີ້ກໍໄດ້. ຜັກບົວເນາະ ກຳລັງ ໄກ່ຕອດ ໄກ່ຕອດ ແພ້ ບາງທີນ້ອງຢາກຫຼາຍ. ໂດຍ ໂດຍ. ຜັກອີ່ຫຍັງອັນນີ້? ຜັກເສີມ ຜັກຫອມປ້ອມ. ໂດຍ. ໝາກເຜັດ. ໂດຍ ນ້ອງປູກຢາກໄວ້ສັນແຖວນີ້ແຫຼະ ຢ້ານອັນມັນ. ໂດຍ ໂດຍ. ໝາກເຂືອນີ້ກໍຢາກ ຄືບໍ່ເຮັດເປັນນານຍາວໆ ອັນລູກ? ເຮັດນານ ແບບຂຸດນານຍາວໆເລີຍ ຄືນະ ເວລາເຮົາປູກ ເຈົ້າເຮັດເປັນຄຸ້ມແບບນີ້ ມັນກະ ຄືວ່າພີ່ນ້ອງເອີຍ ນ້ອງເພິ່ນບໍ່ເຄີຍປູກ ຫາກະເລີ່ມສ້າງປີນີ້ເນາະ ເພິ່ນຫາກະເຮັດ. ແຕ່ກ່ອນນ້ອງປູກເປັນນະ. ປູກຄືກັນບໍ່? ໂອ້ຍ ແຕ່ກ່ອນນ້ອງປູກ. ໃຜເຮັດຮົ້ວໃຫ້ເຈົ້າ? ນ້ອງເຮັດກັບນ້ອງຊາຍຫຼານ ບາງທີນ້ອງຊາຍບໍ່ຢູ່ ນ້ອງກໍເຮັດຜູ້ດຽວ. ໂດຍ. ໂອ້ ເບິ່ງພີ່ນ້ອງ ເຮັດຮົ້ວເລີຍ ເຮັດຜູ້ດຽວເລີຍນີ້ກໍໄດ້. ໂດຍ. ເຮັດຈັກມື້ແຫຼະຮົ້ວເຈົ້ານີ້? ໂອ້ ໄດ້ 3-4 ມື້ກໍໄດ້. 3-4 ມື້. ໂດຍ ໂດຍ. ແຕ່ແບບນ້ອງບໍ່ຍາກກໍມື້ດຽວນ້ອງກໍເຮັດແລ້ວ. ວ່າຈັ່ງຊີ້ຊະ ຄັນມັນ ຢ້ານມັນຢາກຕ່ຳບໍ່ນີ້ລະວ່າ ສ່ຳນີ້ພໍບໍ່? ຊ່ຳໃດ ຮົ້ວນ້ອງນຳ. ແມ່ນ. ມັນກະຍັງບໍ່ພໍ ນ້ອງບໍ່ມີໄມ້. ບໍ່ມີໄມ້ເນາະ. ໂດຍ ນ້ອງມີແຕ່ຊິໄປແກ່ສະລາມແລ້ວມາເອກກັນເພິ່ນ. ໂດຍ. ຄັນມີອັນ ເບິ່ງ ນ້າບ່າວຊິຄິດໄລ່ກ່ອນ. ໂດຍ. ຄັນຊິຊື້ຕາໜ່າງມາໃຫ້ເຈົ້ານີ້ກະ ນ້າບ່າວຊິຄິດໄລ່ເນາະ. ໂດຍ. ແຕ່ນີ້ຫານີ້ກະປະມານຊຸມໜຶ່ງພີ່ນ້ອງເອີຍ ແລ້ວກະສີ່ຊຸມຄືຊິແມ່ນພໍເນາະ. ໂດຍ. ນີ້ມັນກໍບໍ່ແມ່ນມັນຫອມເດ້ ມັນ ຊື້ຕາໜ່າງເນາະ. ໂດຍ. ສີ່ມັດນີ້ກະຢ້ານຊິບໍ່ພໍ ພໍເນາະ ສີ່ນີ້. ພໍ ມັນຍືດ. ແມ່ນ ສີ່ນີ້ຖືວ່າໂອເຄຢູ່ພີ່ນ້ອງເອີຍ. ໂດຍ. ຫຼັກໆຢາກໃຫ້ ອີຫຼ້າ ໃນເວລາເຈົ້າເຮັດສວນຜັກນີ້ກະຂຸດເປັນໜານຍາວໆເລີຍ ອັນນີ້ກະໄດ້ຢູ່ ແຕ່ວ່າເຈົ້າເອົາເຟືອງນີ້ມາຈູດກ່ອນ ຈູດແລ້ວກະມີແຕ່ວ່າຈູດແລ້ວສະລາວ ສະລາວກັບອັນດິນ ແມ່ນ ໃສ່ນີ້ບໍ່? ແມ່ນ ຄັນມີຂີ້ງົວກະໄດ້ຄືກັນ ຈູດນຳກັນ ໄວ້ເວລາເຮົາປູກແລ້ວມັນແຕກຄັກ. ອໍ ດຽວນ້ອງກໍຊິເຮັດລອງເບິ່ງກ່ອນ ໂດຍ ແຕ່ວ່າອ້າຍຊິພາເຮັດດອກ ອ້າຍມາມື້ໜ້າກໍຊິເຮັດເປັນຍາວໆ ໂດຍ ເຮົາຊິແປງນີ້ ບໍ່ພາປູກກະຢ່າ ແຕ່ວ່ານີ້ອ້າຍຊິເຮັດເປັນໜານຍາວໆເລີຍ ຊິເອົາຜັກບົວ ໂດຍ ແຕ່ວ່າຮົ້ວຜັກບົວນະມີບໍ່? ບໍ່ມີ ໝົດແລ້ວ ໝົດເທົ່າ ນີ້ ໝົດບໍ່? ໂດຍ ນ້ອງກໍປັນແມ່ໃຫຍ່ໝໍລຳເພິ່ນແດ່ ເພິ່ນຢາກປູກ ນ້ອງກໍປັນເພິ່ນ ໂດຍ ເພິ່ນກໍຢາກປູກ ໂດຍ ເພິ່ນກໍຂະຫຍັນຢູ່ເດ້ ເລື່ອງເຮັດອັນນີ້ກໍໄດ້ ພີ່ນ້ອງ. ແນວກິນກໍໝົດແລ້ວ ອ້າຍມາບໍ່ທັນ. ຮະ? ອ້າຍມາບໍ່ທັນ ແນວກິນກໍໝົດແລ້ວ. ໃຜ? ເຈົ້ານັ້ນແຫຼະ. ບໍ່ເປັນຫຍັງ ກິນເຂົ້ານຳບໍ່? ໂດຍ ນ້ອງກິນແລ້ວແລ້ວ ອ້າຍມາບໍ່ທັນ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງລະ ບໍ່ເປັນຫຍັງ ອ້າຍກິນແລ້ວເຂົ້ານະ. ໂດຍ ໂດຍ ຢູ່ເຮືອນໄຊພາກໍບໍ່ເຄີຍກິນເຂົ້ານຳ ເວົ້າງ່າຍໆຊະ ຄັນອ້າຍໄປນະ ກະແບບວ່າໄປແລ້ວກະ ອ້າຍນະຕອນເຊົ້າບໍ່ໄດ້ກິນເດ້ເຂົ້າ ມີແຕ່ວ່າກິນຕອນທ່ຽງ ບາງເທື່ອກໍບ່າຍໂມງປະມານນີ້ ແລ້ວກະກິນໄດ໋ ກິນແລ້ວ ແລ້ວກະແລ້ວນະ. ມີຫຍັງກໍກິນແບບນັ້ນ ອ້າຍກິນນະທຸກແບບ ໂອ້ ຢ້ານອີຫຼ້າກິນນຳບໍ່ໄດ້ດອກ ຄືອ້າຍກິນ ມີຫຍັງກໍກິນ ບາງເທື່ອກໍຕຳສົ້ມໝາກຂາມ ຕຳແລ້ວກໍຄຸຍກິນ. ນ້ອງກໍຜູ້ໜຶ່ງໄດ້ ມັກເລີຍ ປະເພດແນວຫວານນີ້ ໂອ້ ຄັກອີ່ຫຼີ ບໍ່ໄດ້ວ່າອັນເລືອກຂອງກິນ ບໍ່ໄດ້ເລືອກໃດ ມີຫຍັງກິນໄດ້ເບິດ. ການກິນ ສະເໜັມທ້ອງເຮົາອີ່ມລະພໍນະ ແມ່ນ ເຮົານະ ການໄປການມານີ້ກະ ແຕ່ວ່າຄັນວ່າປາໝຶກນີ້ກໍຢາກຍອມຢູ່ໃດ໋ ບໍ່ເຄີຍກິນປາໝຶກອີ່ຫຍັງກໍໄດ້. ໂດຍ ກິນຢູ່ຕອນນັ້ນກໍໄດ້ ກະແບບວ່າຄັນປາໝຶກອັນກະກິນຢູ່ ຄັນປາໝຶກແຫ້ງລະຍອມໂລດ ປາໝຶກແຫ້ງນີ້. ທາງອັນແມ່ໃຫຍ່ເພິ່ນພາກມາແຕ່ຝັ່ງໄທ ກະມີແຕ່ໃຫ້ອັນເອື້ອຍເຈົ້າແຫຼະກິນກໍໄດ້. ໂດຍ ນຳວ່າບໍ່ສູ່ກິນ. ໂດຍ ພີ່ນ້ອງເອີຍ ມາເບິ່ງນີ້ກໍໄດ້. ໂດຍ ຫ່ຽວ ເພິ່ນຫ່ຽວ ຫ່ຽວເນາະ. ໂດຍ ຕອນ ບໍ່ເປັນຫຍັງ ບັດແລ້ວກໍມັນກໍຟື້ນຄືນ. ນີ້ ນາບ່າວວ່ານີ້ເພຍໄດ້ກິນນີ້ເນາະ ມັນຊິບໍ່ຟື້ນແລ້ວນີ້ ມັນອ່ອນແອແລແລ້ວ. ໂດຍ ມັນບໍ່ຟື້ນເລີຍ. ບໍ່ຟື້ນແລ້ວນີ້. ໂດຍ ເຈົ້າຂຸດຕົວນີ້ບໍ່? ໂດຍ ນ້ອງຂຸດຕົວນີ້. ຂຸດໄປເລື້ອຍໆບໍ່? ໂດຍ ມັນແຂງ ນ້ອງຂຸດບໍ່ໄດ້. ພໍແລ້ວສ່ຳນີ້ນະ ຂຸດ. ໂດຍ ຄັນເມື່ອຍແລ້ວກໍພັກຜ່ອນເຈົ້າກໍໄດ້. ໂດຍ ຄືວ່າແບບນີ້ມັນແດດກໍຢ່າຝືນ ແມ່ນຢູ່ເຮົາຢາກເຮັດກໍໄດ້ ແຕ່ວ່າມັນກະຮັກສາສຸຂະພາບແດ່ຈັກໜ້ອຍ. ໂດຍ ຂ້ອຍເຫັນເຈົ້າມື້ນັ້ນ ບ່າວລີມາຖ່າຍກໍຂຸດກຶບໆໆຢູ່. ເອີ ນ້ອງຂຸດຢູ່ ນ້ອງຢາກ ລາວກໍມາທວງຢູ່ໄດ໋ວ່າ ຄືວ່າຂຸດຢູ່ ແດດໆນີ້ ອາກາດແຮງມັນປ່ຽນຕະຫຼອດ ກະ ໂອ້ຍ ພັກຜ່ອນແດ່ຈັກໜ້ອຍເນາະ. ກະ ບາງທີນ້ອງກໍພັກຢູ່. ໂດຍໆ ໂອ້ ພີ່ນ້ອງເອີຍ ເພິ່ນຂະຫຍັນນະພີ່ນ້ອງເອີຍ. ເອົາ ຢືນ ຊິຖ່າຍ. ອີຫຼ້າລົງດົງເຫັນນະ ລົງນຳໃຜ? ລົງນຳພໍ່ ລົງຜູ້ດຽວ ບາງທີກໍລົງກັບພໍ່. ລົງກັບພໍ່. ພໍ່ຢາກໄດ້ເກີບ. ຂີ່ລົດຫຍັງໄປ? ຂີ່ລົດຈັກ ໄປຢືມລົດນ້າບ່າວ. ໄປຢືມລົດນ້າບ່າວ. ໂດຍ ເດ້ ລົດຄົນທີ່ນັ່ງຢູ່ຫັ້ນເດ້ ລົດນ້າສາວ. ໂອ້ ເພິ່ນເປັນລອຍຄົນນັ້ນ. ຜູ້ນັ້ນເປັນລອຍ. ເດ້ ເພິ່ນມາ ເພິ່ນສັກໄມ້ຄັນເທົ້າມາ ເດ້ ເພິ່ນແມ່ນເພິ່ນຊິເມືອແລ້ວບໍ່? ໂດຍ ເພື່ອນລະຢູ່ໃສ? ຢູ່ໃນບໍ່? ນີ້ຢູ່ເຮືອນເພິ່ນ. ຢູ່ຖຽງນີ້ບໍ່? ໂດຍ ເພິ່ນຢູ່ຖຽງ ເພິ່ນບໍ່ໄດ້ສູ່ເຂົ້າບ້ານນະເພິ່ນ. ເພິ່ນຢູ່ຈັກຄົນ? ຫ້າຄົນ. ຮະ ລູກລາວສີ່ບໍ່? ສາມ. ລູກສາມເນາະ. ໂດຍ. ໂດຍ. ບາດແລ້ວ ອັນ ນ້າບ່າວຍັງຊິໄປຖາມເພິ່ນດອກ. ໂດຍ. ຊິໄປເບິ່ງດອກ. ໂອ້ ພີ່ນ້ອງ ແຕ່ລະມື້ເນາະ ເຮັດ ໂດຍ ສວນຜັກເຈົ້າກໍໄດ້. ແນວໃດວິທີເຈົ້າຂຸດນະ? ຂຸດໃຫ້ເບິ່ງດູ. ຂຸດໄດ້. ຄືວ່າເປັນຜູ້ຍິງເຮັດວຽກກັບສ່ຳຜູ້ຊາຍນະ ພີ່ນ້ອງເອີຍ. ໂອ້ ຂຸດແບບນີ້ ດິນຢາກອ່ອນຢູ່ເນາະ. ໂດຍ ນ້ອງຂຸດຂ້າງນີ້ມັນອ່ອນ ຂ້າງນັ້ນມັນຢາກແຂງ. ແມ່ນແຫຼະ ອັນນັ້ນມັນໂນນເດ້. ໂດຍ. ໂດຍ. ວ່ານ້ອງໄປຂຸດຊ່ອຍແມ່ໃຫຍ່ໝໍລຳເພິ່ນມື້ວານ. ຢູ່ລຸ່ມບໍ່? ເດ້ ນ້ອງໄປຂຸດຊ່ອຍເພິ່ນຫັ້ນເດ້. ເພິ່ນກໍແມ່ນປູກແຕ່ຜັກເນາະ ເພິ່ນກໍໄດ້. ເດ້ ເພິ່ນປູກໝາກພິກ. ປູກໝາກພິກ. ເພິ່ນເອີ້ນນ້ອງມາຂຸດຊ່ອຍແດ່ວ່າ ນ້ອງກໍໄປຂຸດຊ່ອຍເພິ່ນ. ໂດຍ ໂດຍ. ລາວເປັນລອຍ ຈັກປີແລ້ວລາວເປັນລອຍ? ຫາກະປີນີ້ນະ ໄດ້ອາທິດໜຶ່ງນີ້ແຫຼະ. ເພິ່ນເປັນໄຂ້ແລ້ວເປັນລອຍເລີຍຫັ້ນນະ. ໂດຍ. ເພິ່ນກໍ ລູກລາວຜູ້ຍິງເບິດສອງບໍ່? ຜູ້ຍິງສອງ ຜູ້ຊາຍໜຶ່ງ. ຍິງສອງ ຊາຍໜຶ່ງ. ແບບດຽວກັບນ້ອງນີ້ແຫຼະ. ໂດຍ. ໂອ້ ເມື່ອຍພີ່ນ້ອງເອີຍ. ໂດຍ. ຢ່າແຫຼະ ມີແຕ່ວ່າມື້ໜ້າຊິໄປຫາເພິ່ນເນາະ. ໂດຍ. ໂດຍ ໂດຍ. ກະນ້າບ່າວກໍຍັງຊິໄປຫານ້ອງອີ. ໂດຍ. ໄປເບິ່ງເພິ່ນເຈາະນ້ຳ ຊ່າງເພິ່ນມາເຈາະນ້ຳໃຫ້ເນາະ. ໂດຍ. ນ້ອງກໍດີໃຈນຳເພິ່ນຫຼາຍທີ່ ໂດຍ ໂດຍ ໂດຍ. ນ້ອງກໍຄິດດີຕົນເພິ່ນຄືກັນ ເພິ່ນກໍໄປຕັກໄກ. ແມ່ນ ແມ່ນ. ນ້ອງຄິດວ່າເພິ່ນນີ້ໄກກັບນ້ອງທີ່ສຸດເລີຍ. ແມ່ນ. ຄືມື້ນັ້ນຫາບຍົກໆໆ ປາດໂທ້ ນ້ອງອີກໍໄດ້. ໂດຍ. ຕັກອາບາບເພິ່ນເນາະ. ນ້ອງຄິດດີຕົນເພິ່ນແຮງ. ໂດຍ. ອີຕົນເບິດຫັ້ນແຫຼະ. ນ້ອງກໍດີໃຈທີ່ເພິ່ນໄດ້ນ້ຳ ນ້ອງກໍຈົນດີໃຈແທນເພິ່ນ. ແມ່ນ. ແຕ່ເພິ່ນນະຂີ້ອາຍ ບໍ່ມັກປາກ. ແມ່ນ ແມ່ນ ແມ່ນ. ຖາມຫຍັງກະອືໆ ແຕ່ວ່າຄົນເຄົາລົບຄືນ້ອງຫັ້ນແຫຼະ ເຄົາລົບເດ້. ໂດຍ. ຖືວ່າມາພົບມາພໍ້ແຕ່ເຈົ້ານີ້ກໍໄດ້ ໂອ້ ຄັກອີ່ຫຼີນະ. ຕາມອ້າຍເບິ່ງນີ້ໄດ້ຄັກຢູ່. ນ້ອງບອກເພິ່ນໃຫ້ເວົ້າຈັບເຈືອ ນ້ອງບອກ. ແມ່ນ ສອນເພິ່ນໄປນຳ. ເວລາຜູ້ໃຫຍ່ເພິ່ນຖາມ ນ້ອງບອກໃຫ້ເພິ່ນເວົ້າເຈົ້າ ເວົ້າໂດຍ. ແມ່ນ. ເພິ່ນບອກວ່າ ໂດຍ ດຽວນ້ອງຊິເວົ້າ ເພິ່ນວ່າແນວນີ້. ເພາະວ່າເພິ່ນກະຄືວ່າແຫຼະ ກະນ້ອງກະຍັງນ້ອຍຢູ່. ໂດຍ. ເວລາເພິ່ນມາ ນ້ອງກະບອກເພິ່ນຄືກັນ. ແມ່ນ ບອກໄປນຳ. ໂດຍ. ອ້າຍນີ້ກະມັກບອກມັກສອນຢູ່ເດ້ ລູກຫຼານກໍໄດ້ ເບິ່ງເຫັນຢູ່ໃສກໍບອກ ໂດຍ ສອນ. ນ້ອງນະບອກເພິ່ນຄືກັນ ບໍ່ວ່າໃຜມານ້ອງກໍບອກ. ໂດຍ ໂດຍ ດີແລ້ວ. ໂດຍ ບອກໄປນຳຫັ້ນແຫຼະ. ໂດຍ ບອກກັນ. ແມ່ນ. ບາງທີນ້ອງບໍ່ຮູ້ເພິ່ນກໍບອກ ບາງທີເພິ່ນ ແມ່ນ ກະຈັ່ງຊັ້ນແຫຼະ ແລກປ່ຽນຄວາມຮູ້ມັນຈຶ່ງດີຄົນ. ໂດຍ. ໂດຍ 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 ໂດຍ. ເອົາ ຄືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າບ່າວແກ້ວກໍຊິຂໍໂຕເດີນທາງຕໍ່ເນາະພີ່ນ້ອງເນາະ. ໂດຍ ຊິໄປຫານ້ອງອີ ໄປເບິ່ງຊ່າງເພິ່ນມາເຈາະນ້ຳບາດານໃຫ້ນ້ອງອີເນາະພີ່ນ້ອງເນາະ. ຖືວ່າຕອນນີ້ກໍຍັງຢູ່ບ້ານນ້ອງກິກພີ່ນ້ອງເອີຍ ຢາກມາຫາເພິ່ນໜ້ອຍໜຶ່ງເນາະ. ແລ້ວກໍບ່າວແກ້ວກໍຊື້ຢາມາໃຫ້ເພິ່ນ ພີ່ນ້ອງເອີຍ ເພິ່ນບໍ່ສະບາຍວ່າຊັ້ນຊະ. ໂດຍ. ກະບ່າວແກ້ວກໍເປັນຫ່ວງນ້ອງເພິ່ນກໍໄດ້. ໂດຍ ກະຄືວ່າແຫຼະ ການເຮັດວຽກນີ້ລາວສູ້ອີ່ຫຼີເດ້ພີ່ນ້ອງເອີຍ. ເບິ່ງສວນຜັກອີຫຍັງກະຢູ່ ແລ້ວກໍເຄົາລົບເນາະ. ແລ້ວກະທາງນ້າບ່າວກໍຊິຂໍກັບກ່ອນເດີ. ໂດຍ ເອົາ ສະບາຍດີ. ໂດຍ ເອົາເນາະພີ່ນ້ອງເນາະ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຢ່າເຈັບຢ່າຈົນເນາະພີ່ນ້ອງເດີ. ວ່າບ່າວແກ້ວກໍຊິເດີນທາງຕໍ່ເນາະພີ່ນ້ອງເນາະ ຂໍໂຕເດີນທາງໄປຫານ້ອງອີບັດນີ້ເນາະ. ໂດຍ. ເຖິງວ່າມາຫານ້ອງກິກລະແລ້ວລະພີ່ນ້ອງເນາະ ແລ້ວຄືວ່າຊິໄປຫາເພິ່ນກ່ອນຈັກໜ່ອຍເນາະ. ໂອເຄ.